ໂອ້ຍ ອີຫຼ້າ ປ້າ ເມົາໄດ້ຫັ້ນ ເມົາຫາກຫຼັງຫຼັງໄຫຼໄດ້ເກາະ ເອົາເລີຍ ແລ້ວເວົ້າແລ້ວຊິກ້າພາໄປໄກຊະບາດນີ້. ເຊົາແລ້ວມັນກໍຊົ່ວ. ເພິ່ນແພ້ລົດເນາະ ອັນນີ້ເນາະ. ຂ້ອຍກໍຄືກັນໄດ໋ ຂ້ອຍຫັ້ນໄປໜ້ອຍໜຶ່ງກໍບໍ່ໄດ້ເດ້ລູກເອີຍ. ອໍ ແພ້ລົດ ເຫັນແຕ່ວ່າແມ່ບໍ່ຢາກໄປໄກຫັ້ນນະ. ແຕ່ດຽວນີ້ຂ້ອຍກໍຍັງຢາກຫາ ຍັງຊຶງໆຢູ່ບໍ່? ແມ່ນ. ເອົາ ແຕ່ວ່າມີເພິ່ນດິນບຸກເບີກໃໝ່ຢູ່ໃສນະແມ່? ຢູ່ເທິງຫັ້ນເດ້ ຢູ່ເທິງ ຢູ່ເທິງນີ້ຫັ້ນກະກວ້າງເຕີບໄດ໋ລູກເອີຍ ດິນຫັ້ນກະກວ້າງ ຫຍັບເຂົ້າໄປນີ້ບໍ່? ທາງຮ່ອມນີ້ບໍ່? ແມ່ນ ທາງນີ້ຂຶ້ນໄປນີ້ ສົມມຸດວ່າໄປທາງນັ້ນກໍໄດ້ ໄປທາງເຮົາມານີ້ຫະ. ກໍຊື້ໄປເລີຍ. ແມ່ນ ໄປແລ້ວກໍໂງ່ຄົວ ຄົວຫັ້ນ ແລ້ວກໍຂຶ້ນໄປກໍແປະໃສ່ໂລດ. ເພິ່ນຮູ້ຢູ່ບໍ່ລາຄາເພິ່ນວ່າແນວໃດ? ບ່າວລີກຳລັງກັບມາແຕ່ພາແມ່ເນາະ ທັງແມ່ລະ ເຂົາ ແມ່ລາວຫັ້ນແຫຼະ ກັບນ້ອງໆເພິ່ນໄປເບິ່ງທີ່ດິນ ພີ່ນ້ອງເອີຍເນາະ ໄປເບິ່ງທີ່ດິນຢູ່ບ້ານໜອງເດີນວ່າຊັ້ນດອກ. ບ້ານໜອງເດີນ ນະຄອນໄກສອນ ແຂວງສະຫວັນນະເຂດ ກໍໄກຈາກບ້ານລາວປະມານ 4-5 ຫຼັກ 5-6 ຫຼັກປະມານນີ້ແຫຼະ. ອັນນີ້ບາດນີ້ບ່າວລີກຳລັງຊິເຂົ້າມາສົ່ງແມ່ລາວກັບນ້ອງອອນນ້ອງສອນເຮົານີ້ແຫຼະ ພີ່ນ້ອງເອີຍເນາະ. ກະທີ່ດິນ 230,000 ບາດ ລາວວ່າໝ່ອງຂາຍເລີຍ ກະດິນ 20 ຄູນ 20 ນະ ຈັກພີ່ນ້ອງຊິວ່າແນວໃດລະ ກະເບິ່ງຕົວຈິງນຳກັນ ພີ່ນ້ອງເອີຍ. ສຳລັບຄົນພື້ນທີ່ ກະອາດຈະພໍຊື້ຢູ່ ເພາະວ່າມັນບໍ່ໄດ້ໄກເດ້ ມັນກະພໍຢູ່ຫັ້ນນະ. ດິນຖາມວ່າກວ້າງບໍ່ ກະບໍ່ກວ້າງປານໃດ ຖາມວ່າຮ່ອມບໍ່ ກະບໍ່ຮ່ອມປານໃດ ສ່ຳ 20 ຄູນ 20 ຫັ້ນແຫຼະ ພີ່ນ້ອງເອີຍເນາະ. 250,000 ບາດ ພີ່ນ້ອງເອີຍເນາະ ກະພິຈາລະນາເບິ່ງນຳກັນ ພີ່ນ້ອງມີຄວາມເຫັນແນວໃດກໍຈັ່ງຄ່ອຍວ່າກັນ. ດິນມັນກໍບໍ່ໄດ້ໄກຈາກໃນເມືອງນະ ບໍ່ໄດ້ໄກປານໃດພີ່ນ້ອງ ຂີ່ເຂົ້າມາແປັບໜຶ່ງກໍຮອດແລ້ວໃນເມືອງ ແຕ່ວ່າກໍຢູ່ນອກໆ ຊານໆ ປາຍໆບ້ານພຸ້ນແຫຼະ ພີ່ນ້ອງເນາະ ເປັນດິນຈັດສັນວ່າຊັ້ນດອກ. ແລ້ວກໍຊິມາຖາມແມ່ລາວຕື່ມ ໄດ້ຍິນແມ່ລາວບອກວ່າມີດິນ ເຂົາເຈົ້າຫາກະບຸກເບີກໃໝ່ ເຂົາເຈົ້າຢາກມາ ເຂົາເຈົ້າມາຈ່າວຂາຍໃຫ້ວ່າ ຈັກຊິແມ່ນເທົ່າໃດ ໂຕນີ້ຊິມາຖາມລາວກ່ອນ ຢູ່ແຖວໆນີ້ແຫຼະ. ຕອນນີ້ຫັ້ນ ບ່າວລີກັບທີມງານກຳລັງຊອກຫາດິນໃຫ້ລາວ ຫາໝ່ອງເບິ່ງ ຫາເບິ່ງຫຼາຍທີ່ຫຼາຍໝ່ອງເບິ່ງ ເພາະວ່າເພື່ອມີ FC ຢາກຊ່ອຍລາວຫັ້ນນະ ເພາະວ່າກໍຫຼາຍຄົນກຳລັງໃຫ້ຄວາມສົນໃຈນ້ອງໆເພິ່ນຢູ່ ກະບາບນ້ອງໆເພິ່ນກໍຢູ່ປ່າຢູ່ດອນພີ້ແຫຼະ ນີ້ ພີ່ນ້ອງຄືເຫັນນີ້ແຫຼະ ເປັນເລື່ອງຈິງທີ່ເຮົາລ້ຽງບໍ່ໄດ້ ນ້ອງເພິ່ນກໍຢູ່ແບບ ໂອ້ ອະນາຖາຊີ້ແຫຼະ. ດຽວຫາໝ່ອງຈອດລົດກ່ອນ ເປື້ອນແຮງ ຊຸບ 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 ຈອດລົດກ່ອນບາດນີ້ ພີ່ນ້ອງເນາະ. ເມົາລົດໄດ້ນ້ອງໆເພິ່ນກໍໄດ້. ໄດ້ບໍ່ ເມົາບໍ່? ເມົາລົດ. ໂອ້ຍແມ່ ຂະໜາດນັ່ງໃກ້ໆນີ້ໄດ້ນີ້ເນາະ. ແມ່ນ. ໂອ້ ຈັກໜ້ອຍລະບ່າວຍ່າງໄປຫາ ລະບ່າວອັນເຮັດນີ້ກ່ອນແປັບໜຶ່ງ. ໂອ້ຍ ເມົາລົດໄດ້ ຂ້ອຍກໍເມົາຄືກັນໄດ້ໝູ່. ໄປນັ່ງພັກກ່ອນແປັບໜຶ່ງ ດຽວຍ່າງໄປຫາຈັກໜ້ອຍ. ລາວເມົາລົດພີ່ນ້ອງເນາະ ນັ່ງຫຼັງ ເມົາເບິດສາມເລີຍ ເມົາເບິດສາມຄົນ. ສາລະວິນ ສາລະວຽນ ດຽວຈັກໜ້ອຍຕາມໄປຫາ. ນາງ ນາງ ຢູ່ໃສລະ? ມາຫານ້າບ່າວແດ່ບາດໜຶ່ງ. ໄຫວຢູ່ບໍ່? ໂອ້ ຮາກອອກບໍ່? ໂອເຄ ບໍ່ເປັນຫຍັງ ດຽວລາວວ່າຍ່າງໄປ. ໂອ້ ຮາກພິລຶກພິລື. ບ່າວລີຊື້ເຄື່ອງມາແຕ່ມຸກດາຫານ ຊິແບ່ງໃຫ້ນ້ອງໆເພິ່ນກ່ອນ. ຊື້ໝີ່ນີ້ ຊື້ໝີ່ ຊື້ອ້ອຍໄວ ຊື້ຂະໜົມ. ນີ້ເພິ່ນກິນ ເອົາໃຫ້ເພິ່ນກິນກີ້ນີ້ ເບິດເລີຍ. ຄືຊິຫິວພໍສົມຄວນ. ເບິ່ງກ່ອນ ດຽວເອົາໄກ່ໃຫ້ ເພາະວ່າຊື້ໄກ່ມາໂຕໜຶ່ງ. ບ່າວລີຊື້ໄກ່ນີ້ ຊື້ໄກ່ມາໜຶ່ງໂຕ ເອົາໃຫ້ນ້ອງໆເພິ່ນກ່ອນ ເພິ່ນຄືຊິບໍ່ເຄີຍກິນ. ຊື້ໄກ່ອົບມາໂຕໜຶ່ງ ແບ່ງໃຫ້ນ້ອງຫຼ້າເພິ່ນກ່ອນເນາະ. ປຶບ ປຶບ ມົາລົດພິລຶກພິລື. ປາດໂທ້ ເດີນທາງກະພີ່ນ້ອງເອີຍ. ເມົາບໍ່? ເມື່ອກີ້ໃກ້ໆນີ້ກໍເມົາພິລຶກແທ້. ບໍ່ ສະຫຼົບບໍ່ເລີຍບໍ່ນະ? ບໍ່ ໂອ້ຍ ໂອ້ຍ ອີ່ຫຼ້າ ປ້າ ເມົາເດ້ຫັ້ນ ເມົາ ຫາກຫຼັງ ຫຼັງໄຫຼເດ້ ເກາະ ເອົາເລີຍ ນະ ເວົ້າແລ້ວຊິກ້າພາໄປໄກຊະບາດນີ້. ເຊົາແລ້ວມັນກໍຊົ່ວ. ເພິ່ນແພ້ລົດເນາະ ອັນນີ້ເນາະ. ຂ້ອຍກໍຄືກັນເດ້ ຂ້ອຍຫັ້ນໄປໜ້ອຍໜຶ່ງກໍບໍ່ໄດ້ເດ້ລູກເອີຍ. ອໍ ແພ້ລົດເຮັດແຕ່ວ່າແມ່ບໍ່ຢາກໄປໄກຫັ້ນນະ. ແຕ່ດຽວນີ້ຂ້ອຍກໍຍັງຢາກຫາ ຍັງຊຶງໆຢູ່ບໍ່? ແມ່ນ. ເອົາ ຂີ່ລົດໄຖນະ ຍັງເມົາ. ເອົາເລີຍ. ຕົວຈັ່ງໃດ? ພັກລົດລູກ ພັກລົດ. ນີ້ລະບ່າວເອົາໝີ່ມາໃຫ້ ແລ້ວກໍໄກ່ເດີ. ນີ້ໄກ່ອົບຕົວໜຶ່ງແຊບໆນີ້ ລະບ່າວຊື້ມາແຕ່ມຸກພຸ້ນ. ໄປມຸກມາ. ໄຫວຢູ່ບໍ່ນາງ ໄຫວຢູ່ບໍ່? ຂະໜາດຂີ່ລົດໄຖກໍຍັງເມົາຢູ່. ເປັນແນວໃດ? ມັນວິນບໍ່? ເປັນສາລະວິນບໍ່? ຮະ? ວິນຫົວ. ໂອ້ຍ ຄັນໄປຂຶ້ນໄປວຽງຈອກວຽງຈັນແຮງແລ້ວແດ່ນີ້ເນາະ. ຕາຍແລ້ວ. ປ້າ ຊິບໍ່ ຂ້ອຍນີ້ຄັນເມືອບ້ານນີ້ ສົມມຸດວ່າຊິເມືອບ້ານນີ້ ເມືອມື້ ສົມມຸດວ່າຂີ່ລົດແລ້ວມື້ນີ້ ມັນເປັນວິນມາແຕ່ມື້ນີ້ໂລດ. ບໍ່? ແມ່ນ. ຕົວລະແມ່ນ ໃສ່ອັນນີ້ກໍໄດ້. ໂອເຄ ໄດ້ລະ ໄດ້ລະ. ເມືອກໍບັດນັ້ນກໍຫາກຫຼັງຫາກຫຼາຍ ຈັ່ງວ່າໄປໃສກໍບໍ່ໄດ້ຫະ. ພໍລະອູດຍຸງໃຫ້ອີກກໍຖືກ. ໜ້ອຍໜຶ່ງກໍຈະ ພໍ່ ພໍ່ເອົາຢາອູດຍຸງມາໄຕ້. ດຽວພໍ່ໄຕ້ໃຫ້. ໜ້ອຍໜຶ່ງກໍບໍ່ໄດ້ເດ້ຫະ ເປັນວິນໂລດ. ຂ້ອຍກໍຍັງຢາກຫາກແຫຼະ ດຽວນີ້ປລໍໆຢູ່ໃນຄໍນີ້. ຈັ່ງວ່າຂ້ອຍໄປໃສ ຂ້ອຍຄິດງໍຍັງເວົ້າຢູ່. ຄັນລົດຈັກແຫຼະໄຄແດ່. ລົດໄຖກໍວິນແມ່ນບໍ່ແມ່? ວິນ. ລົດໄຖກໍວິນຄືກັນ. ຍຸງບໍ່ນີ້ນະ? ບໍ່ແມ່ນເນາະ ດຳໆຫັ້ນເນາະ. ບໍ່ ບໍ່ແມ່ນ. ຂີ້ແມງວັນ. ແມ່ມານັ່ງພີ້ກໍໄດ້ ແມ່ມານັ່ງພີ້ ດຽວກ່ອນ ໃຈເຢັນໆ ບໍ່ພ້າວ. ດີໂຕ ວິນໄດ໋ ວິນຄັກວິນແນ່ແທ້ໄດ໋. ຂ້ອຍກໍຍັງເປັນວິນ. ອ້າວ ບໍ່ເປັນຫຍັງ ພັກກ່ອນໂລດຫຼ້າເອີຍ. ຈະມາຄຸຍນຳແມ່ລາວຕື່ມ. ໄຫວຢູ່ບໍ່ລະແມ່ ໄຫວຢູ່ບໍ່? ໄຫວຢູ່ ພໍອົດໄດ້ຢູ່. ກະດີຖ້າຝົນບໍ່ຕົກມື້ນີ້ພີ່ນ້ອງເອີຍ ໄຄຢູ່. ຄັນຝົນຕົກນີ້ແຮງພໍແຮງ ຈັກຊິວ່າຈັ່ງໃດ. ອັນນ່າ ຖາມອັນນີ້ຕື່ມແດ່ ແມ່ວ່າມີເພິ່ນດິນບຸກເບີກໃໝ່ຢູ່ໃສນະແມ່? ຢູ່ເທິງຫັ້ນເດ້ ຢູ່ເທິງ ຢູ່ເທິງນີ້ຫັ້ນກະກວ້າງເຕີບໄດ໋ລູກເອີຍ ດິນຫັ້ນກະກວ້າງ. ຫຍັບເຂົ້າໄປນີ້ບໍ່? ທາງຮ່ອມນີ້ບໍ່? ແມ່ນ ທາງນີ້ຂຶ້ນໄປນີ້ ສົມມຸດວ່າໄປທາງນັ້ນກໍໄດ້ ໄປທາງເຮົາມານີ້ຫະ. ອໍ ຊື້ໄປເລີຍ. ແມ່ນ ໄປແລ້ວກໍໂງ່ຄົວ ຄົວຫັ້ນ ແລ້ວກໍຂຶ້ນໄປກໍແປະໃສ່ໂລດ. ເພິ່ນຮູ້ຢູ່ບໍ່ລະຄົມລາຄາເພິ່ນວ່າແນວໃດ? ອັນລະຄົມລາຄາຫັ້ນຍັງບໍ່ທັນໄດ້ຮູ້ ເພາະວ່າເຈົ້າຂອງເພິ່ນຫັ້ນ ເພິ່ນຍັງໄປປາກຊ່ອງ ເຂົາວ່າປະມານຈັກ 4-5 ມື້ແຫຼະ ເຂົາຊິມາ. ໂດຍ ໂດຍ ໂດຍ. ໂອ້ ແຕ່ວ່າເພິ່ນມາບອກວ່າມີຢູ່ ແມ່ນເນາະ. ສົມມຸດວ່າຄັນເພິ່ນຂາຍຫັ້ນນະ ກະຊິກວ້າງເຕີບ. ຄັນເພິ່ນຂາຍ ແມ່ນ ແມ່ນ ກວ້າງເຕີບ. ດຽວວ່າເຮົາກໍຈັ່ງໄປເບິ່ງ. ໂດຍ. ມື້ໜ້າ. ຢາກກິນເຂົ້າອີກແຫຼະ. ຫິວເຂົ້າ ກິນໄດ້ລູກ ນີ້ນະ ໄກ່ນະບ່າວນີ້. ຫັ້ນນີ້ ໆ ລູກມາກິນ ກິນໄດ້ເລີຍ ໄກ່ສຸກແລ້ວ. ບີກິນໂລດລູກ ກິນເບິ່ງໄກ່ແຊບໆນະ. ເຂົ້າພຸ້ນ ໃຫ້ພໍ່ເອົາ ເອົາມາກິນ ໄປເອົາມາກິນ ເອົາໃຫ້ໃນເຂົ້າໃຫ້ຜູ້ຢູ່. ກໍກວ້າງເຕີບດິນຫະ. ກະເບິ່ງກ່ອນເນາະ ແຕ່ວ່າ ຄືວ່າລາຄາໂຕນີ້ກໍມັນຢາກແພງແດ່ ຕາມບໍລີວ່າ ຢາກໂຫດໜ້ອຍໜຶ່ງຢູ່ 200,000 ປາຍເດ້. ແມ່ນ. ແຕ່ວ່າມັນກໍຊິເກີນ ຢ້ານມັນເກີນກຳລັງເຮົາໂພດຫັ້ນນະ. ຄືວ່າຫັ້ນແຫຼະ ຄັນວ່າຫຼັກ 4 ຫຼັກ 5 ໝື່ນນີ້ຍັງວ່າ ຍັງວ່າພໍບືນຫັ້ນນະ. ໂດຍ. ພີ່ນ້ອງ ແຕ່ອັນນີ້ມັນກໍຢາກໂຫດແດ່ໜ້ອຍໜຶ່ງ ກໍຈັ່ງວ່າ. ອັນນີ້ຫັ້ນ ເພາະວ່າໄດ້ຍິນເຂົາເຈົ້າຜ່ານໆຫູ ເພາະວ່າເຂົາເຈົ້າເວົ້າວ່າ ປະມານ 5-6 ໝື່ນນີ້ກໍຊິໄດ້ຢູ່ ເຂົາເວົ້າແນວນີ້ນະ. ໄຄຢູ່ຄັນຊ່ຳນະ. ແມ່ນ. ເຮົາຍັງວ່າພໍ ແມ່ໄດ້ຍິນແຕ່ເຂົາເວົ້າແນວນີ້ ເຂົາວ່າ ຄັນປະມານ 5-6 ໝື່ນນີ້ກໍຊິໄດ້ຢູ່ ເພິ່ນວ່າ ຂໍນຳເຂົາຫັ້ນນະ ແບບຂໍປັນຫັ້ນນະ ຂໍປັນ ກໍຊິໄດ້ຢູ່ ເຂົາເວົ້າແນວນີ້. ກໍບໍ່ເປັນຫຍັງ ແລ້ວຈັ່ງໄປເບິ່ງຕົວຈິງນຳກັນ. ໂດຍ. ແນວໃດກໍໄດ້ ຕົວນີ້ມັນໃກ້ເນາະ. ແມ່ນ. ໃກ້ຕົວນີ້ເນາະ. ໃກ້ອີ່ຫຼີແຫຼະນີ້ຫະ. ໃກ້ເຈົ້າ ຍ່າງໄປກໍຮອດນະ ຄວາມໝາຍວ່າ. ແມ່ນ. ໜຶ່ງມາມັນກໍຍາກລູກເອີຍ ເພາະວ່າເຮົາບໍ່ຈັກທີ່ທາງເດ້. ໜຶ່ງມາມັນກໍບໍ່ແມ່ນຄົນເຮົາຢູ່ນະຫັ້ນ. ຢູ່ພຸ້ນໄກເນາະ ຢູ່ໄກຈັກໜ້ອຍເນາະ. ແມ່ນ ເຮົາບໍ່ລືມ ແມ່ນ. ແລ້ວສົມມຸດວ່າມັນເປັນຫຍັງມານີ້ ຈັກເຮົາຊິໄປເອີ້ນໃຜບາດ. ແມ່ນລະ ງໍແບບນີ້. ກໍບໍ່ວ່າກັນ ບໍ່ວ່າກັນ ໂດຍ ກັບດິນມັນກໍແພງແດ່. ແມ່ນ ດິນມັນແພງ ແພງແດ່ຈັກໜ້ອຍ 230,000. ແພງເຕີບ. ແຕ່ວ່າມັນກະປອດໄພ ແລ້ວບໍ່ມີບັນຫາຫຍັງ ເຮົາ ແຕ່ວ່າເຮົາບໍ່ລຶ້ງຫັ້ນແຫຼະ. ແມ່ນ. ແຊບບໍ່ລູກ? ແຊບບໍ່ນາງ? ເຄີຍກິນຢູ່ບໍ່ໄກ່ແບບນີ້? ໂອ້ ແຊບເດ້ນີ້ ໄກ່ອົບ. ແຊບເລີຍ. ແລ້ວກໍຊຶງເມົາເລີຍ ສະລຶມສະລື. ໂອ້ ຍາມມານັ່ງຟັງພີ້ລູກ ຍາມມານັ່ງຟັງເອື້ອຍພີ້ ຫັນໜ້າມາຫານ້າບ່າວພີ້ເດີ ຜູ້ເສື້ອດຳນະ. ອັນເມື່ອວານນີ້ກໍຂີ່ລົດໄປເບິ່ງເຮືອນນະກໍເມົາ ເມົາ ໃກ້ໆນີ້ກໍເມົາຕິ. ເມົາ. ຍ່າງໄປເທົ່ານັ້ນແລ້ວມື້ໜ້າ. ແມ່ກໍຍັງເມົານີ້ ຈະລິງຈະລິງຢູ່. ຂະໜາດຂີ່ລົດໄຖເມືອບ້ານຍັງເມົາ. ໂດຍ ໂດຍ. ກໍຍັງໄປຊິຂີ່ຍົນຄືເຂົາ ພໍດີຕາຍເລີຍ ດີ. ໂອເຄ ພໍ່ກໍຢູ່ມື້ນີ້ເນາະ ບໍ່ໄດ້ໄປທາງໃດເນາະ. ລາວຫາກໍມາແຕ່ວຽກ. ໂດຍ ໂດຍ ໂດຍ. ງຸບໆ ງິບໆ ຢູ່ລາວກໍໄດ້ ພີ່ນ້ອງ ກໍພໍຢູ່. ຊິບໍ່ມີຝົນແລ້ວຕິເນາະ. ຄືວ່າໄດ້ຍິນອັນບ່າວຍັງວ່າມາຫວ່າງເວັນນີ້ ບ່າວນາງນ້ອຍ. ບ່າວຫຍັງລູກ? ຫືມ ແມ່ນບໍ່? ຫຼາຍບ່າວເນາະ. ບ່າວແພງ ແລ້ວກໍບ່າວບຸນ ສາລະວັນນະ. ບ່າວບຸນວ່າ ອັນຖາມວ່າ ໝໍແມ່ ໂດຍວ່າ ອັນທາງໃນອັນເຮືອນເພິ່ນວ່າ ຄືວ່າເພິ່ນຄອມເມັນມາວ່າ ໃຫ້ໄປເບິ່ງແດ່ເດີວ່າ ອັນເຮືອນນັ້ນຄອບຄົວໜຶ່ງວ່າ ມາຊ່ວຍເຫຼືອວ່າ ໃຫ້ໄປຊ່ວຍເຫຼືອເຂົາແດ່ວ່າ ນີ້ຫະ ແມ່ກໍວ່າເລີຍຢູ່ຫັ້ນແຫຼະ ແຕ່ນ້ອງອັນນີ້ຫັ້ນ ອັນ FC ຂອງອັນເບົາລີນີ້ຫັ້ນ ແຕ່ເພິ່ນມາບອກແລ້ວມື້ນີ້ຫັ້ນ ເພາະວ່າເພິ່ນບໍ່ຢາກໃຫ້ມາສຳພາດເພິ່ນຫັ້ນນະ. ຄົນໃດບັດນີ້? ອັນສາວລາຫັ້ນແຫຼະ ເຈົ້າວ່າເອື້ອຍລາ ເອື້ອຍລາຫັ້ນແຫຼະ. ເພິ່ນວ່າ ເພິ່ນມາບອກແນະນຳ ເພິ່ນວ່າບໍ່ຢາກໃຫ້ມາສຳພາດ ເພາະວ່າເພິ່ນຍາກລູກເພິ່ນ. ເພາະວ່າຄັນມາສຳພາດກະມັນຢູ່ບໍ່ເຫິງ ລູກເພິ່ນໜຶ່ງມາ ເພິ່ນຢາກຍາກລູກເພິ່ນແດ່. ເພາະວ່າເພິ່ນໜຶ່ງມາ ເພິ່ນກໍບໍ່ຢາກເຂົ້າກ້ອງແດ່ ເພິ່ນວ່າອາຍ ແມ່ນແຫຼະ ບໍ່ຢາກໃຫ້ສຳພາດນະ. ແຕ່ກໍບໍ່ມີ ມີບໍ່ກໍບໍ່ມີ ແຕ່ກໍບໍ່ຢາກໃຫ້ສຳພາດ. ຢາກອາຍກ້ອງ. ແມ່ນ ຢາກອາຍກ້ອງ. ລູກກໍນ້ອຍແດ່ ເຫັນລາວກໍແມ່ນຢູ່. ແມ່ນ ລູກກໍນ້ອຍ ແດ່ ຍາກລູກນະກໍປານນັ້ນເນາະ. ຍາກລູກແດ່ ຄັນວ່າສຳພາດກໍເພື່ອຊິແລ້ວ ລູກກໍໃຫ້ກວ່າລີງນີ້. ເຂົ້າໃຈ ເຂົ້າໃຈ ບໍ່ເປັນຫຍັງ ແລ້ວກໍ ຈັ່ງວ່າກັນ. ມີແຕ່ເຮືອນຫຼັງນັ້ນຫັ້ນແຫຼະ ເພິ່ນຖາມວ່າ ເຂົາຄືບໍ່ມາສຳພາດຂ້ອຍ ເພິ່ນວ່າ ຂ້ອຍກໍບໍ່ມີ ເພິ່ນວ່າແນວນີ້. ຄົນໃດອີກ? ພໍອັນຜູ້ເພິ່ນໂຈມລູກອອກມາຫັ້ນແຫຼະ ລູກເພິ່ນຜູ້ໃຫຍ່ໆຫັ້ນແຫຼະ ຜູ້ເປັນ ປະຄັນ. ໂອເຄ ໂອເຄ. ເພິ່ນວ່າບໍ່ເຫັນເພິ່ນມາ ເພິ່ນວ່າແນວນີ້. ບໍ່ຈັກແນວຊິວ່າ. ຂ້ອຍກໍເລີຍຕອບວ່າສຳພາດແນວໃດ ຂ້ອຍວ່າ. ແລ້ວຈັ່ງວ່າກັນ ແນວໃດກໍໄດ້ ທຸກຍາກເນາະ ທາງໃດກໍພໍທາງນັ້ນ. ແມ່ນ. ມານີ້ອາບນ້ຳຢູ່ໃສ? ອາບນ້ຳແລ້ວບໍ່ລະ ໃນຊຸມເຈົ້ານີ້? ອາບແລ້ວ ອາບນີ້ກໍອັນນັ້ນນ້ຳພົນຫັ້ນແຫຼະ. ຜູ້ນີ້ຍັງ? ຍັງ. ໄປຢືນອາບຢູ່ຫັ້ນເລີຍບໍ່ລູກ? ຢູ່ກັບຜູ້ຫັ້ນເລີຍບໍ່? ບໍ່ ແຕ່ເກົ່າຫັ້ນນະ. ໂດຍ. ຄັນວ່າຊິເຂົ້າຫ້ອງນ້ຳຫ້ອງໃນກໍປ່າພຸ້ນແຫຼະເນາະ ນີ້ເນາະ ເບິ່ງ. ແມ່ນ. ບໍ່ລີເອົາໄຟລົງນີ້ ມັນກໍຊິປະມານນີ້ແຫຼະນີ້ ສະຖານທີ່ກະມືດເດ້ພີ່ນ້ອງ ມືດແທ້. ມືດຫັ້ນແຫຼະລູກເອີຍ. ຕື້ໆເລີຍ. ຍັງດີເທົ່າວ່າບໍ່ມີຍຸງປານໃດມື້ນີ້ ຝົນບໍ່ຕົກເດ້. ແມ່ນ ຝົນບໍ່ຕົກ. ແຕ່ວ່າຝົນຕົກແລ້ວບະ ພໍແລ້ວຢູ່. ກິນໆ ໂອ້ ເປັນຕາແຊບເນາະ. ກິນເຂົ້າ. ເອີ ໄຄຢູ່ດອກ. ຜູ້ກໍເມົາລົດກໍຫື. ເມົາລົດກໍເມົາ ຫິວເຂົ້າກໍຫິວບາດນີ້ ເຫັນໄກ່ອົດບໍ່ໄດ້ຕິ. ແຊບບໍ່ນາງ ແຊບບໍ່? ແຊບເນາະ. ໂອ້ ແບບນີ້. ຄັນສົມມຸດວ່າດິນຢູ່ນີ້ກໍພໍຢູ່ບໍ່ ແມ່ນບໍ່ມີ? ແມ່ນ. ຄັນເພິ່ນຂາຍນີ້ແມ່ນບໍ່? ແມ່ນ ກໍພໍຢູ່. ແຕ່ວ່າເຈົ້າຖາມເພິ່ນຢູ່ບໍ່ນີ້ ຮູ້ຈັກ? ອັນນີ້ຫັ້ນ ເຈົ້າຂອງເພິ່ນຈັກຢູ່ໃສລູກ? ບໍ່ຈັກຊ້ຳ. ແມ່ນ. ເພາະວ່າລູກຫຼານເພິ່ນຫັ້ນ ເຮືອນເພິ່ນຢູ່ໃນເມືອງພຸ້ນ ຈະຈັກຢູ່ໝ່ອງໃດ ແມ່ກໍບໍ່ເຄີຍເຫັນອັນນີ້. ຄັນວ່າເພິ່ນແບ່ງຂາຍໃຫ້ຈັກໜ່ອຍຄັກຢູ່ເນາະ ເຈົ້າລຶ້ງຢູ່ນີ້ແຫຼະເນາະ. ໂດຍ. ຢູ່ນີ້ກະ ບໍ່ລຶ້ງຢູ່ນີ້ກະ ຄັນວ່າສົມມຸດວ່າ ຫຍັບໄປຈັກໜ່ອຍ ແຖວນີ້ຫັ້ນແມ່ກໍໄດ້ຢູ່ໄດ້ຢູ່ ແຖວນີ້ ແຖວນີ້ ລຶ້ງຢູ່. ແມ່ນ ກໍຮູ້ຈັກເບິດ. ໂດຍໆ. ຄືແບບຢູ່ເທິງຫັ້ນແມ່ກໍຮູ້ຄືກັນ. ໂດຍ. ມີແຕ່ຄົນຮູ້ຈັກກັນເບິດ. ຄັນວ່າ ເຮົາຫຍັບໄປພຸ້ນແລ້ວມັນຄົນລະບ້ານແລ້ວບັດນີ້ເນາະ. ແມ່ນ ຄັນຫຍັບໄປພຸ້ນ ບ່ອນເຮົາໄປດຽວນີ້ຫັ້ນຄົນລະບ້ານເລີຍເດ້ ອັນນະ ບໍ່ໄດ້ຮູ້ເຂົາເລີຍເດ້. ໂດຍໆ. ເອີ. ອັນນີ້ຫັ້ນຕະຄາຫະເຂດນີ້ຫັ້ນ ແຕ່ບ່ອນເຮົາໄປເຮືອນຫັ້ນກໍພຸ້ນຂຶ້ນວັດປ່າພຸ້ນ ອັນນີ້ກໍລົງທາງນີ້ຫັ້ນ ແມ່ກໍຮູ້ເຂົາຢູ່. ໂດຍ. ວ່າມີວຽກມີງານຈຳເປັນ ແມ່ກໍພໍໄດ້ໄປຊ່ອຍຢູ່ ແບບຊີ້ໄດ໋ ມັນເປັນຫະ. ລາວຫັ້ນ ແມ່ລາວນີ້ຄົນພະລານແຫຼະ ເຈົ້າເວົ້າຫັ້ນເນາະ. ແມ່ນ. ຄົນຢູ່ພະລານພຸ້ນໃດ໋ພີ່ນ້ອງ ຄົນຢູ່ອີກເມືອງໜຶ່ງ ແລ້ວມາຢູ່ອີກເມືອງໜຶ່ງ ມັນກໍເລີຍແບບວ່າ ແຕ່ວ່າມາລຶ້ງຢູ່ນີ້ນະ ມາຢູ່ນີ້ດົນ ແລ້ວກໍເລີຍແບບວ່າ ກໍລຶ້ງຢູ່ນີ້ແດ່ ກໍຄືວ່າຫັ້ນແຫຼະ. ແລ້ວກໍທາງອື່ນກໍບໍ່ປານໃດນະ. ພີ່ນ້ອງເອີຍ ແຕ່ວ່າບ້ານເກີດເມືອງນອນອີ່ຫຼີ ຢູ່ອີກເມືອງໜຶ່ງປູ້ນ ບ້ານນ້ອງພອນ ນ້ອງພອນ ນ້ອງພັນ ທີ່ບໍ່ລີໄປຊ່ອຍຢູ່ເທິງພຸ້ນ ພີ່ນ້ອງເນາະ ກະປະມານນັ້ນແຫຼະ. ແຕ່ວ່າລາວກໍມາລຶ້ງຢູ່ນີ້ ລຶ້ງເຄີຍກັນກັບເຂົາເຈົ້າຢູ່ນີ້ ຢູ່ນີ້ ກັບນ້ອງໆເພິ່ນ. ກິນ ກິນ. ຫິວເຂົ້າ ກຳລັງກິນແຊບ. ປໍ ນັ່ງລົດເມືອບ້ານແມ່ເຈົ້າພຸ້ນ ຊິບໍ່ໄຫວບໍ່ນີ້? ບໍ່ໄຫວດອກເນາະ ເບິ່ງຊົງກໍເນາະ. ຂ້ອຍເມືອຫວ່າງຫັ້ນຈົນວ່າ ເຂົາເຈົ້າຈົນຫາມລົງແຕ່ລົດ ບໍ່ໄດ້ຮູ້ເມືອ. ເອີ ໂອ້ ອັນຕະລາຍເດ້ນີ້ ອັນນັ້ນເບິດ. ແມ່ນໆໆໆ ເມື່ອຍອ່ອນຄືເຂົ້າໜຶ້ງຜັກນີ້ ຫຼາຍເບິດກະດູກກະດ່ຽວ. ປາກົດວ່າຄືບໍ່ມີຊີ້ນມີໜັງນີ້. ວາງແຜນການເດີນທາງດີໆ ຄັນວ່ານັ້ນນະ ເພາະວ່າມີເດ້ ຂ່າວລ່າສຸດນີ້ ຫວ່າງໜຶ່ງຄົນນັ່ງລົດມາເສຍໃນລົດເມຫັ້ນເດ້. ແມ່ນ. ຈັກຢູ່ບໍ່? ໂດຍ. ເອີ ແບບນີ້ແຫຼະ ຢ້ານເປັນແບບຊຸມນ້ອງໆເພິ່ນນີ້ແຫຼະ. ແມ່ນ. ເມົາເດ້ ບໍ່ໄຫວ ນັ່ງມາແຕ່ໄກໂລດໂຍ. ໂດຍ. ສະຫຼົບຄາລົດເລີຍບາດນີ້. ເອີ ເມື່ອຍແທ້ໃດ. ໂດຍ. ເມົາລົດນີ້ເມື່ອຍແທ້ ຊາແມ່ນີ້ຫະ ເມື່ອຍແລ້ວກໍແບບຫັນໃຈກໍບໍ່ຢາກຕິດ. ລົດເກາະລົດໄຖພາຂ້າມ ມັນອູ້ ວ່າອູ້ຍັງບໍ່ຂ້າມ. ໂດຍ. ເຂົາໄປນີ້ ຄັນເຂົາຂີ່ລົດນີ້ ຄັນໄປເລື້ອຍໆແລ້ວກໍໄຄແດ່ ຄັນໄປແລ້ວຈອດ ໄປແລ້ວຈອດ ເອົາ ໂອ້ ທາງຍາກກີ້ນີ້. ພໍ່ລາວກໍອູດຍຸງແຈນັ້ນແຈນີ້ຢູ່ໃຫ້ລູກລາວ. ເອີ ປວກກໍກັດໄປເລີຍເນາະ ເສົາເຮືອນກໍເລີຍເນາະ. ຊິລົ້ມທັບແລ້ວນະ ຄັນລົມຝົນຕົກຄັກໆນີ້ ອູ້ ບາດນີ້ກໍຫ້ວຍ. ກະລຸມຕູມໂລດແຫຼະເຈົ້າເອີຍ. ສາລະພັດແລ້ວ ເຮັດແນວໃດ? ອັນເພິ່ນມາຢູ່ເມື່ອກີ້ນີ້ຫັ້ນ ເມຍຂອງຫົວໜ້າຫັ້ນແຫຼະ ມາແຕ່ເຮັດວຽກພ້ອມພໍ່ນີ້ແຫຼະ. ໝ່ອງລາວເຮັດງານນີ້ບໍ່? ແມ່ນ ນັ່ງເມື່ອກີ້ນີ້ຫັ້ນ. ໂດຍ ໂດຍ ໂດຍ. ເພິ່ນມາແຕ່ວຽກແລ້ວ ເຈົ້າ ເພິ່ນແມ່ແວ່ຫຼິ້ນຢູ່ນີ້. ໂດຍ. ແລ້ວເພິ່ນກໍເມືອບາດນີ້. ກິນໂລດ ແລ້ວກະນາງພວນມາເມື່ອກີ້ນີ້ຫັ້ນກະ ຜູ້ນັ່ງກິນເຂົ້ານຳຂ້ອຍຫັ້ນກະ ໂດຍ ມາແຕ່ໄປຂຸດຈິລໍ ແລ້ວຢາກກິນເຂົ້າ ບໍ່ມີເຂົ້າກິນລູກເອີຍ. ໂດຍ ໂດຍ. ແມ່ກໍເລີຍຕັກແກງໜໍ່ໄມ້ເອົາລົງມາໃຫ້ກິນ. ກີ້ນີ້ຫັ້ນ. ບໍ່ຈັກຊິວ່າ ຢາກກິນເຂົ້າເພິ່ນວ່າ. ອີ່ມແລ້ວລູກ. ດີແລ້ວມີຜູ້ມາແວ່ມາຫາ. ໂດຍ ມັນແປະທາງເດ້ລາວກໍໄດ້. ແມ່ນ ເຂົາກໍມາຢູ່ ເຂົາກໍມາ ເຂົາກໍບໍ່ໄດ້ປະໄດ້ຖິ້ມດອກ. ພໍອຸ່ນເຮືອນອຸ່ນຊານເນາະ. ແມ່ນ ເຂົາກໍມາຕະຫຼອດ ເຂົາກໍມາຫຼິ້ນ. ຄືນາງໂຕເຮົາໄປເບິ່ງດິນນີ້ກະ ຢູ່ໃສເຮືອນລາວ? ປູນຢູ່ລຸ່ມພຸ້ນ. ມັນກໍມາຢູ່ ມັນກໍມາຫຼິ້ນ ບາງອາທິດຫຼັງອາທິດກ່ອນນີ້ ມັນກໍເກັບເສື້ອຜ້າໃຫ້ເດັກນ້ອຍນີ້. ໂດຍ ໂດຍ ໂດຍ. ມັນກໍໃຫ້ຢູ່. ຄືເຫັນເບິດຫຼາຍຄຳລະ ຊິວ່າບໍ່ລົງ ກໍຄືນະ ເບິດເທົ່າໃດຄຳເລີຍ. ຮີບກິນ ກິນແລ້ວກໍລ້າງມື ແລ້ວກໍຂຶ້ນໄປນອນ ບໍ່ອາບກໍຢ່າ ນ້ຳຫາ ມື້ອື່ນຈັ່ງອາບ. ເມົາພິລຶກເນາະ. ໂອ້ຍ ລະວັງເດີ ເດີນທາງໄກບໍ່ໄດ້ ບໍ່ໄດ້ແບບນີ້. ລົດຈັກໄດ້ບໍ່ລູກ? ລົດຈັກໄດ້ຢູ່ບໍ່? ໄດ້ ລົດຈັກ ພໍໄດ້ຢູ່ເນາະ. ແມ່ກໍໄດ້ ຄັນລົດຈັກ ຄັນວ່າລົດກະບະ ມີແອ ມີຫຍັງນີ້ບໍ່ໄດ້ເນາະ. ໂອ້ຍ ມື້ນັ້ນກໍຈະໄປໃສບໍ່ນາງນ້ອຍ? ອັນໝາເຂົາເຈົ້າຄົບ. ໂດຍ ໂດຍ. ຢາກຄົບເດັກນ້ອຍ ອັນ ຄັນຊິເວົ້າກໍແບບຄົນຮູ້ຈັກກັນນີ້ແຫຼະ ເຮືອນລາວຢູ່ລຸ່ມ. ແລະບາດນີ້ລາວຊິໄປສັກຢາຢູ່ຄລີນິກ. ໂດຍ. ແລະລາວບໍ່ຈັກຄລີນິກຫັ້ນ. ແລະຂ້ອຍພາໄປ ແລ້ວໄປຂີ່ລົດເກັງນຳລາວ ມາແຕ່ພຸ້ນ ໄປລົງຮອດຄລີນິກ ຫາກຫຼັງຫາກໄຫຼ່ ເຄາະທ້ອງເຄາະໄສ້ ໂອ້ຍ ຕາຍແລ້ວບາດ ແລ້ວຈົນເມືອສົ່ງຮອດນີ້ ແລ້ວກໍລາວກໍກັບໄປສັກຢາໃຫ້ຫຼານລາວອີກ. ໂດຍ. ໂອ້ຍ ລາວວ່າໄປໃສບໍ່ໄດ້ດອກເຈົ້ານີ້ ບໍ່ໄດ້ຫັ້ນແຫຼະວ່າ. ກໍພັກຜ່ອນແນວນັ້ນແຫຼະເດີ. ບ່າວກໍຊິອອກເມືອປະແລ້ວ ມັນຄ່ຳແລ້ວ ແນວໃດກໍໄດ້ ຢູ່ດີມີ ຢູ່ດີມີແຮງ ເອົາໄວ້ກິນ. ກະເມື່ອຍແລ້ວ ປອດໄພເດີ ຫາເງິນ. ມື້ໜ້າກໍຈັ່ງວ່າກັນໃໝ່. ໂດຍ. ຟັງເບິ່ງ ຄັນມື້ອື່ນນຳບ່າວວ່າງກໍຊິໄດ້ລົງມາຫາອີກ. ໂດຍ. ກໍຈັ່ງໄປເບິ່ງໝ່ອງໃໝ່ອີກ ດິນກໍໄດ້ເບິ່ງຈົນໝ່ອງມັນເໝາະມັນສົມພຸ້ນແຫຼະ ຈັ່ງຄ່ອຍວ່າກັນ. ໂດຍ. ຄັນຫຼັກໝື່ນນີ້ເຮົາໂອເຄຢູ່ນະພີ່ນ້ອງ. ແມ່ນ. ຫຼັກແສນຂຶ້ນໄປແລ້ວກະ ໂອ້ ມັນກະຢາກຄືວ່າລະ ເງິນມັນຈຳນວນຫຼາຍ ຢ້ານເພິ່ນຊ່ອຍບໍ່ໄຫວ ຜູ້ຊ່ອຍກໍໄດ້. ແມ່ນ. ເບິ່ງຕົວຈິງ ເບິ່ງຕົວຈິງກ່ອນ. ມັນກະແພງອີ່ຫຼີແຫຼະ. ໂດຍ. ດິນນີ້ ເພາະວ່າເຮົາຊື້ດິນນະ ບໍ່ແມ່ນຊິດິນຢ່າງດຽວແລ້ວ ມັນຕ້ອງມາເຮັດເຮືອນເຮັດຊານເຮັດຫຍັງອີກຕໍ່ໄປເດ້ບາດນີ້. ແມ່ນ. ຫັ້ນນະ ຄືວ່າຫັ້ນແຫຼະພີ່ນ້ອງເອີຍ ບໍ່ຈັກຊິວ່າອັນໃດກໍໄດ້ ຄ່ອຍເປັນຄ່ອຍໄປ. ແນວນັ້ນລະ ຢູ່ດີມີແຮງເດີ. ໂດຍ. ເດີແມ່ເດີ ຈັ່ງໃດກະ ໂດຍ ເມືອປະກ່ອນ. ສະບາຍດີເດີ. ສະບາຍດີ ຢູ່ດີມີແຮງເດີຫຼ້າເດີ. ບໍ່ເປັນຫຍັງ ໜ້າຊີດແລ້ວ ບໍ່ໄຫວແລ້ວໂຫ. ໄປພັກຜ່ອນ ດຽວກະເຊົາ ດຽວກະເຊົາ ດຽວກະເຊົາ. ແມ່ກໍຍັງຊິລຶງຊິລິງຢູ່ ອາບນ້ຳ ເພາະວ່ານັ້ນກະ ຄັນວ່າອາບນ້ຳກະຊ່ວງຢູ່ໃດ໋. ບໍ່ໄດ້ ບໍ່ ຊ່ວງ ບໍ່ຊ່ວງບໍ່? ແມ່ນີ້ບໍ່ຊ່ວງນະ ຄືເກົ່າຕິ? ສາມມື້ສີ່ມື້ກໍເມົາຢູ່ຫັ້ນ. ປາດໂທ້ ເຫັນວ່າກໍໄດ້ ຈົນມັນເບິດລິດມັນພຸ້ນແຫຼະ. ນອນ ນອນ ນອນເອົາ ນອນ. ບາງເຊົ້ານີ້ກໍຍັງອັນນັ້ນຢູ່ ຄືວານ ຈະເມົານຳອ້າຍວານນີ້ ໃກ້ໆນີ້. ແລ້ວມື້ນີ້ກໍເມົາອີກ ເມົາແລ້ວແບບມັນສະສົມມ້ຽນເດ້ບາດນີ້. ໂດຍ ຕໍ່ກັນເລີຍບາດນີ້. ແມ່ນ. ໂອ້ຍ ກະບາບ ໜ້ອຍໜຶ່ງກໍບໍ່ໄດ້ ສາແມ່ນີ້ ຫາວິທີເອົາແລ້ວສະບາດນີ້. ຄັນອາບນ້ຳກໍອາບ ສົມມຸດວ່າອາບກໍຄືເກົ່າ ມັນບໍ່ຊ່ວງ. ໂດຍ. ມັນໝົດລິດມັນເອງພຸ້ນແຫຼະ ຈົນແບບມັນເຫີຍ ມັນຫາຍໄປ ແລ້ວມັນຈຶ່ງເຊົາ. ໂດຍ ໂດຍ. ແຕ່ກີ້ຫັ້ນແມ່ຍັງເປັນສາວ ແມ່ໄປໄທ ເມົາຂີ່ລົດແບບນີ້ແຫຼະ ບໍ່ມີບັດມີເບີ ລັກໄປ ມາແຕ່ນີ້ຫັ້ນໄປພັກຢູ່ອັນໜອງບົກ. ໂດຍ ໂດຍ. ໄປນອນຢູ່ໜອງບົກຄືນໜຶ່ງ ເອົາແຕ່ໜອງບົກຫັ້ນຂ້າມເພື່ອຮອດອັນຈັງຫວັດອັນແຖວຊາຍບົວທອງ ໄປເຮັດງານສວນທຸລຽນເດ້. ໂດຍ. ເພື່ອຊິຮອດພຸ້ນນະ ກຸ້ຍ ຮອດປ້ຳມັນນ້ຳມັນອັນທາງອັນນັ້ນ ແບບເຂົ້າກຸງເທບນະ ປ້ຳນ້ຳມັນເຂົ້າກຸງເທບ. ໂດຍ. ຮອດພຸ້ນຫັ້ນ ປວດທ້າຍທີ່ລົງຫັ້ນ ລົງບໍ່ໄດ້ ເຂົາຈົນຫ້າມລົງ. ໜັກເລີຍໄດ້ວ່າ. ບັດຕອນຊິມາຫັ້ນຈົນວ່າກະຕົ້ນກະໂຕເຫຼືອງໝົດນີ້. ໂດຍ ໂດຍ ນັ້ນແລ້ວເດີແມ່ເດີ ຈັ່ງໃດກໍໄດ້ ຢູ່ດີມີແຮງເດີນາງເດີ ເຈີກັນໃໝ່ເດີ. ໂດຍ ໄດ້ແລ້ວ ໄດ້ແລ້ວ ໄປ ໄປ ກັບກ່ອນພີ່ນ້ອງ ມືດແລ້ວ. ບັນຍາກາດຢູ່ປ່ານຳນ້ອງໆເພິ່ນ ນ້ອງ ຈັ່ງໃດກະຈັ່ງຄ່ອຍວ່າກັນເນາະພີ່ນ້ອງເນາະ. ເອົາ ຢູ່ດີມີແຮງເນາະ ໂຊກໝານລ່ຳລວຍ ໄປກ່ອນພີ່ນ້ອງ. ແນວໃດກະບ່າວລີຂໍໂຕເດີນທາງກ່ອນບາດນີ້. ໂອ້ ຄ່ຳມືດຕື່ນຕາ ຈອດລົດຢູ່ພີ້ແຫຼະພີ້. ບາຍບາຍເດີພີ່ນ້ອງເດີ ຝາກນ້ອງໆເພິ່ນແດ່. ຈັ່ງໃດກະດຽວຟັງເບິ່ງມື້ອື່ນ ຫຼືມື້ໜ້າຊິໄປເບິ່ງດິນອີກຕອນໃໝ່ ຈັ່ງຄ່ອຍວ່າກັນ. ດິນມັນກະຢາກແພງແດ່ເນາະ. ບາຍບາຍ.